ຢາກເວົ້ານຳກັນເນາະ ກໍບໍ່ຮູ້ວ່າມັນເອີ້ນອີ່ຫຍັງ ຫຼັງຈາກນັ້ນໃຫ້ເຮົາຄລິກຊ້າຍຖິ້ມໄວ້ ແລ້ວລາກມາຢູ່ປະມານນີ້ເນາະ ເພາະສະນັ້ນກໍປະແບບນີ້ເນາະ. ອັນນັ້ນຈາກນີ້ພາຂຶ້ນໄປຢູ່ທີ່ລະຫວ່າງກາງຂອງ ຢູ່ເບື້ອງຊ້າຍຂອງເນື້ອຫາເນາະ ປະມານນີ້. ແຕ່ວ່າຫຼັງຈາກນັ້ນຈະສັງເກດເຫັນວ່າ ອັນນີ້ມັນຈະຍາວເກີນເນາະ ເຮົາສາມາດປັບແກ້ຄືນໄດ້